ພຸດໂທ ທຳໂມ ສັງໂຄ ຂໍອະນຸໂມທະນາສາທຸບຸນ ອອກຕົນຍາດໂຍມ. ມື້ນີ້ພະອາຈານໄດ້ສັ່ງເຄື່ອງອຸປະກອນທາງການແພດ ໄດ້ມາຮອດມາເຖິງວັດແລ້ວ. ຊຶ່ງອຸປະກອນແພດໃນຄັ້ງນີ້ກໍຄືເປັນເຄື່ອງຕຽງຄອດລູກ, ຕຽງເກີດລູກ ຫຼືວ່າຕຽງຜ່າຕັດ, ເອັກກົງເອັກໂກ ອັນປະມານນີ້ແຫຼະ, ອັນເຄື່ອງກວດລົກກວດລູກຫັ້ນນະ. ແລ້ວກໍມີຫຼາຍອັນທັນຢ່າງຢູ່. ຢູ່ໃນແກັດນີ້ ໃນລັງ ໃນກ່ອງນີ້ ນ້ຳໜັກ ໂອ້ ເຫັນເຂົາຂຽນວ່ານີ້ປະມານ 200-300 ກິໂລພຸ້ນນະ, ກໍຄືຊິມີຫຼາຍອັນຫຼາຍຢ່າງຢູ່. ແລ້ວພະອາຈານກໍບໍ່ຮູ້ວ່າມັນເປັນ ມີຜ້າຕົງຜ່າຕັດ, ໂຕະຜ່າຕັດ, ໂຕະເກີດໂລກເກີດລູກ, ໂຕະປະສູດ, ແຕ່ຕວດໂລກ ເບົາວົງເບົາຫວານ, ຄວາມດົງຄວາມດັນ, ໄຂມັນເສັ້ນເລືອດຕອກເລືອດຕີບ ຕັ້ງຊອກຕັ້ງຊົງ. ແຕ່ບໍ່ມີຕົວະຕວດໜີ້ເທົ່ານັ້ນລະ. ສາທຸ ນີ້ລະອອກຕົນຍາດໂຍມ. ວັດກະສ້າງ ສັງຄົມກະຊ່ວຍ ໄດ້ເຮັດໄດ້ທຳ. ຕ້ອງອະນຸໂມທະນາບຸນກັບອອກຕົນຍາດໂຍມ ແລະກະພໍ່ແມ່ຄູບາອາຈານທີ່ສະໜັບສະໜູນໃນໂຄງການນີ້. ອັນນະ ອອກຕົນຍາດໂຍມຢູ່ແຂວງຜົ້ງສາລີມາຕ້ອນຮັບ. ໂອ້ ສາທຸ ສາທຸ. ອ້າວ ມື້ອື່ນໄປຍ້ອນອູ່ເດີ. ອັນນີ້ຢູ່ບຸນເໜືອ ອັນນີ້ຍັງ ໂອ້ ຄະນະມາຮອດລະດອຍນີ້ນະ ຢູ່ດອກ ຄະນະມາແຕ່ວຽງຈັນ. ອອກຕົນຍາດໂຍມມາເຕັມເນາະ. ໂອ້ ມາຕ້ອນຮັບຈະເລີນ ແລະກໍພິເສດເນາະ ມື້ວັນທີ 31 ຢູ່ວັດພະອາຈານ ຄືວັດປ່າບຸນນາລິນ ນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຕອນເຊົ້າຂອງມື້ວັນທີ 31 ນີ້ນະ ມີພິທີໃສ່ບາດ ທຳບຸນເປີດວັດ ແລະກະແຕ່ງຕັ້ງເຈົ້າອາວາດ ແລະກະສວດມົນຂ້າມປີ. ຢ່າລືມຢ່າພາດເດີ. ອ້າວ ເຮັງໆ ລວຍໆ ປັງໆ ພຽງ ພຽງ.